ຄົນເຮົາທຸກຄົນລ້ວນມີຄວາມຝັນ ແລະ ຄວາມຕັ້ງໃຈທີ່ຈະປັບປຸງຊີວິດການເປັນຢູ່ໃຫ້ດີຂຶ້ນ. ສຳລັບບາງຄົນທີ່ເຂົາມີພ້ອມທຸກສິ່ງທຸກຢ່າງ, ມັນກໍບໍ່ແມ່ນເລື່ອງຍາກທີ່ຈະສ້າງສັນຊີວິດຕົວເອງໃນແບບທີ່ພວກເຂົາຕ້ອງການ. ແຕ່ສຳລັບບາງຄົນແລ້ວ, ມັນກໍຢູ່ຫ່າງໄກຈາກຄຳວ່າມີພ້ອມທຸກສິ່ງທຸກຢ່າງ, ຢູ່ຫ່າງໄກຈາກຄຳວ່າຄົບຖ້ວນທຸກເງື່ອນໄຂ. ຈຳເປັນຕ້ອງໄດ້ຕັດສິນໃຈລົງມືເຮັດໃນວັນທີ່ຕົ້ນທຶນຊີວິດຍັງບໍ່ພ້ອມ, ລົງມືເຮັດໃນວັນທີ່ປະສົບການຍັງອ່ອນນ້ອຍ. ແນ່ນອນວ່າການວາງແຜນ ແລະ ການກຽມພ້ອມເປັນສິ່ງທີ່ສຳຄັນ, ແຕ່ການລໍຄອຍຈົນເຖິງວັນທີ່ພ້ອມຢ່າງສົມບູນແບບນັ້ນ ອາດຈະບໍ່ມີວັນມາເຖິງກໍເປັນໄດ້, ເພາະຊີວິດຂອງຄົນເຮົາມັນເຕັມໄປດ້ວຍຄວາມບໍ່ແນ່ນອນ ແລະ ອຸປະສັກທີ່ເຮົາບໍ່ຄາດຄິດ. ຫາກເຮົາມົວແຕ່ຄອງຄອຍ, ເຮົາອາດຈະບໍ່ໄດ້ລົງມືເຮັດຫຍັງເລີຍ ແລະ ປ່ອຍໃຫ້ຄວາມຝັນຂອງເຮົາຈາງຫາຍໄປຕາມການເວລາ.